ສາມສີ່ ເອົາ ວິດີໂອຫຼາຍຂະໜາດມື້ນີ້. ຕາເວັນຕົກດິນ ສວຍງາມພີ່ນ້ອງ. ບ້ານຫຍັງເອີ້ນນີ້? ຕະໝໍ. ນີ້ເຮົາຢູ່ບ້ານຕະໝໍເນາະທຸກຄົນ. ສາຍຕະໝໍກໍໄດ້ ສາຍຕະໝໍເນາະ ຢູ່ບ້ານກະ ຊື່ບ້ານກໍຄື ມີປະມານຢູ່ 30-40 ຫຼັງຄາເນາະທຸກຄົນ. ຕອນນີ້ເຮົາຈະຖ່າຍທຸກຄົນໄດ້ເຫັນຢູ່ທີ່ເມືອງກະລຶມເນາະ ພິກັດ. ຕອນນີ້ເຮົາກະກຳລັງຊິຍ່າງລົງ ອັນນີ້ເປັນທາງລົງເນາະທຸກຄົນ ເພາະວ່າເຮົາຂຶ້ນມາແຕ່ທາງນັ້ນ. ອັນນີ້ທາງຫຼັງບ້ານກໍຈະມີໄຮ່ເນາະ ແລ້ວກະສວນມັນຕົ້ນຂອງເຂົາເຈົ້າ. ທາງຫຼັງ ທາງຫຼັງນີ້ ທາງຫຼັງ ທາງໜ້າບໍ່? ນີ້ທາງຫຼັງ. ໂອ້ ອັນນີ້ທາງຫຼັງເນາະ ທາງນີ້ ອັນນີ້ທາງ ປະຕູ ປະຕູທາງໃດ ປະຕູທາງໃດ. ໂອ້ ທຸກຄົນ ມີໝູເນາະ ໃຫຍ່ຂະໜາດທຸກຄົນ. ເອີຍ ໃຜເຄີຍເຫັນແດ່ໝູໂຕໃຫຍ່ພີ່ນ້ອງ? ບໍ່ຮູ້ວ່າເປັນໝູຫຍັງເນາະ ໃຫຍ່ຂະໜາດ. ໝູປ່າຕິຫວາ? ໄປຕໍ່ທຸກຄົນ ເຮົາມານີ້ເຮົາຈະເຫັນແບບວ່າ ເຂົາເຈົ້າແບບມີເດັກນ້ອຍສາມາດແບບຖືກອກຢາບັກໃຫຍ່ໜຶ່ງເນາະທຸກຄົນ. ເຮົາຈະຖ່າຍເນາະ ທຸກຄົນໄດ້ເຫັນ. ອັນນີ້ກໍເປັນບັນຍາກາດຍາມແລງເນາະທຸກຄົນ ເຮົາຈະມາຖ່າຍທຸກຄົນ. ວ້າວ ສຳລັບສ່ວນໂຕແລ້ວ ປະສົບການໃນຄັ້ງນີ້ກໍຖືວ່າສຸດຍອດຫຼາຍເນາະ ເພາະວ່າເຮົາໄດ້ບົດຮຽນຫຼາຍຢ່າງໃນການມາຄັ້ງນີ້ ໄດ້ທັງພັກຜ່ອນທຸກຄົນ ເຮົາຣີແລັກສະບາຍຢູ່ນີ້ ເປັນບັນຍາກາດທີ່ແສນອົບອຸ່ນ ເປັນກັນເອງພີ່ນ້ອງ. ຖ່າຍທຳເນາະ ຄລິບເຫັນໜ້າຫຼາຍເລີຍ ແຕ່ຕົ້ນທາງມາມີແຕ່ຄລິບທາງໜ້າ ຈົນມີຄົນຄອມເມັນວ່າ ເອົາຖ່າຍວິວນີ້ຕິວ່າຊັ້ນ. ນີ້ ເອົາໃຫ້ທຸກຄົນໄດ້ເຫັນແບບຈຸໆໂລດ ຈຸໃຈ ຊ້າງນີ້ນະ ເນາະ. ອັນນີ້ເປັນເລົ້າເຂົ້າເນາະທຸກຄົນ ຕາມຄລິບ ອີຫຍັງ ຊ້າງເກັບເງິນ ຕາມຈິນຕະນາການເນາະ ໜ້າຈະ ຄືຊິແມ່ນເລົ້າເຂົ້ານີ້ ຊ້າງເກັບສະບຽງເນາະທຸກຄົນ. ອັນນີ້ ໂອ້ ອັນນີ້ກໍທາງລົງເນາະທຸກຄົນ. ເຮົາຈະເມືອກິນເຂົ້າແລ້ວເນາະ ເມືອກິນເຂົ້າແລ້ວ ຫຼັງຈາກກິນເຂົ້າແລ້ວ ເຮົາຈະເດີນທາງໄປຕໍ່ໄປຫ້ວຍເນາະ ໄປອາບນ້ຳຢູ່ຫ້ວຍ ແລ້ວກໍຫຼັງຈາກອາບນ້ຳແລ້ວ ເຮົາກໍເກັບຫອຍ ແລ້ວຊິເມືອພັກຜ່ອນນອນ. ມື້ອື່ນເຮົາກໍມີແຜນຢາກກັບແຕ່ເຊົ້າເນາະທຸກຄົນ. ໃຫ້ປ້າເອີ້ນໄດ້ໃຊ້ເວລາກັບຄອບຄົວແຫຼະ. ໂອ້ ເຢັນສະບາຍເນາະທຸກຄົນ ຢູ່ບ້ານເນາະ. ເຮົາກໍຮູ້ສຶກວ່າງຽບອີ່ຫຼີຢູ່ບ້ານ. ໃກ້ໆບ້ານຈະມີສວນມັນ ສວນອັນຂອງຊາວບ້ານເນາະ ເຂົາປູກມັນເຮັດໄຮ່ນີ້ເນາະທຸກຄົນ. ຮະ? ຂຶ້ນ. ຕອນນີ້ເຮົາກໍຢູ່ບ້ານຕັງປະເນາະທຸກຄົນ. ບ້ານຫຍັງເກາະ? ບ້ານປັງ ກະປັງບໍ່? ບ້ານຕັງກາດ ບ້ານຕັງກາດ ແມ່ນບໍ່? ນີ້ເນາະທຸກຄົນ ຊິຖ່າຍບັນຍາກາດໃຫ້ທຸກຄົນໄດ້ເຫັນເນາະ ຢູ່ໝູ່ບ້ານນີ້. ວ້າວ ອັນນີ້ເປັນບ່ອນທີ່ເຂົາເຈົ້າໄດ້ເຮັດແບບຮີດເນາະທຸກຄົນ ແລ້ວເຮົາຊິມາຖ່າຍທຸກຄົນໄດ້ເຫັນ ເພາະວ່າຖ້າມີຮີດຜູ້ໃດ ເຂົາເອີ້ນວ່າອີ່ຫຍັງເນາະ ເຈັບໄຂ້ໄດ້ປ່ວຍ ເຂົາຊິເອົາມາມັດໂຕສັດແບບມາຖວາຍ ເຂົາຊິເຮັດຢູ່ນີ້. ອັນນີ້ເປັນຢູ່ໃນໃຈກາງຂອງບ້ານເນາະ. ດຽວຊິຖ່າຍບັນຍາກາດໃຫ້ທຸກຄົນໄດ້ເຫັນ ບັນຍາກາດຕອນແລງຂອງໝູ່ບ້ານ ກໍຊິປະມານນີ້ເນາະທຸກຄົນ. ນີ້ ສວຍງາມ. ໂອ້ ນີ້ເນາະ ອັນນີ້ຢູ່ເມືອງກະລຶມເນາະທຸກຄົນ. ບ້ານຫຍັງປະເອີ້ນ? ບ້ານຕັງປລັງເນາະທຸກຄົນ. ນີ້ເນາະ ອັນນີ້ເປັນແບບສະໂມສອນຂອງເຂົາເຈົ້າເນາະ. ເຂົາ ຖ້າໃນບ້ານມີລວມຫຍັງ ເຂົາກໍຊິມາລວມຢູ່ນີ້. ອັນນີ້ເນາະ ບັນຍາກາດໂດຍລວມຂອງ ໄປຖ່າຍເດ້ ຄືແຖວດິນຄື ຮະ ຕະກີ້ ຂີ້ໝູຂີ້ໝາ ນີ້ເດ້ ເຮົາກໍຖ່າຍຢູ່ເທິງເນາະທຸກຄົນ. ອັນນີ້ເຈົ້າລົງໄປຈາກ ຮະ ໄປ